ແບບວ່າແຕ່ງງານກັນຕັ້ງແຕ່ອາຍຸຈັກປີ? 16 ກໍແຕ່ງງານກັນມາຢູ່ນີ້ເລີຍ ມາຢູ່ຊອຍສາມັກຄີນີ້. ທຸກຄົນແບບວ່າແຕ່ງງານກັບແຟນຕັ້ງແຕ່ວ່າອາຍຸ 16 ປີເນາະ ຄືມາສູ່ຢູ່ໃນຊອຍສາມັກຄີນີ້ເລີຍ ບໍ່ໄດ້ໄປທາງໃດ. ແມ່ນ ກໍຢູ່ໃນຊອຍນີ້ແຫຼະ. ຈົນໄດ້ເຮືອນ ຈົນໄດ້ບ້ານຢູ່ເນາະ. ແມ່ນ ຈົນໄດ້ລູກສອງຄົນ. ໂອ້ ທຸກຄົນ ແບບນີ້ແຫຼະຊີວິດ. ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນເນາະທຸກຄົນ. ນັ່ງຢູ່ຂ້າງໆ ບໍ່ແມ່ນນ້ອງມົນເດີພີ່ນ້ອງເດີ ນ້ອງຕອຍທຸກຄົນ. ສະຫວັດດີນ້ອງຕອຍ ສະຫວັດດີຄ່ະ. ຄ່ະ. ຄືນ້ອງຕອຍມື້ນີ້ເພິ່ນຢຸດເນາະ ຢ່າຕອຍເນາະ ເພິ່ນຢຸດ ຢຸດງານ ຢຸດງານ ຢຸດທຸກວັນພະຫັດ. ວັນພະຫັດ. ໂອ້ ເຮັດງານຫຍັງ? ເຮັດງານຮ້ານຂາຍຂະໜົມຫວານ. ຮ້ານຂາຍຂະໜົມຫວານ ເຫັນບໍ່ທຸກຄົນ ໜ້າຕາຫວານໆ ນີ້ແຫຼະ ຂາຍຂະໜົມຫວານ. ຜູ້ໃດຢາກມາອຸດໜູນກໍອຸດໜູນໄດ້ເນາະ. ຮ້ານຕັ້ງຢູ່ໃສ? ຊອຍສາມັກຄີ 32. ຊອຍສາມັກຄີ 32 ທຸກຄົນ. ຖ້າເພື່ອວ່າຜູ້ໃດຢາກກິນຂະໜົມຫວານ ອາກາດຮ້ອນໆນີ້ ກໍໄປອຸດໜູນນ້ອງຕອຍເພິ່ນໄດ້ເນາະ. ອີ່ຫຍັງລະ ບ່າວຕົ້ນຊິຖາມຫຍັງລະ ຄືວ່າແຟນກໍເຮັດງານນຳກັນບໍ່? ແຟນ ບໍ່ມີແຟນເດ້. ບໍ່ມີແຟນ. ແມ່ນ. ເອົ້າ FC ເພິ່ນຊິງົງແລ້ວວ່າ ໜ້າຕາງາມໆແບບນີ້ ຄືຍັງບໍ່ມີແຟນ. ອ້າວ ເປັນແມ່ລ້ຽງດ່ຽວສອງຄົນເດ້ລູກນະ. ເອີ ມີລູກສອງຄົນ. ແມ່ນ. ແບບວ່າຢູ່ເປັນແມ່ລ້ຽງດ່ຽວມາຈັກປີຈັກເດືອນແຫຼະ? ປີກວ່າໆແລ້ວ. ອໍ ປີກວ່າໆແລ້ວ ມີລູກສອງຄົນເນາະ ຢູ່ນຳກັນກັບແຟນເກົ່າຫັ້ນເນາະ. ແມ່ນ. ອັນເຮືອນທີ່ເຫັນເອົາລົງຢູ່ໃນເຟສໃນຫຍັງ ເຮືອນຫຼັງງາມໆນັ້ນ ເປັນຂອງເຈົ້າ ຫຼືເປັນຂອງຜົວ? ຍົກໃຫ້ລູກ ເຮືອນອັນນັ້ນ. ຍົກໃຫ້ລູກ. ແມ່ນ. ເງິນອັນນັ້ນຄືເງິນຫາເງິນຈາກປະເທດໄທບໍ່? ເງິນອັນນະ? ເອີ. ແມ່ນ ມີແຕ່ຫາຈາກປະເທດໄທຫັ້ນແຫຼະ ຈຶ່ງມີເງິນມີເຮືອນມີຊານນະ. ມາຈັກປີເລີຍ? ໂອ້ ມາຕັ້ງແຕ່ອາຍຸຂ້ອຍ 16 ປີ. 16 ຕອນນີ້ 32. ມາຕັ້ງແຕ່ອາຍຸ 16 ປີ ຕອນນີ້ອາຍຸ 32 ເລີຍໄດ້ເຮືອນແບບຫຼັງງາມໆແບບນັ້ນບໍ່? ແມ່ນ. ສູ້ມາແບບວ່າຢູ່ນຳກັນກັບຜົວນະ ສູ້ຊົນກັບຊີວິດກັບຜົວເກົ່າມາ ຈະໄດ້ເຮືອນຫຼັງສ່ຳນັ້ນ. ແບບວ່າແຕ່ງງານກັນຕັ້ງແຕ່ອາຍຸຈັກປີ? 16 ກໍແຕ່ງງານກັນມາຢູ່ນີ້ເລີຍ ມາຢູ່ຊອຍສາມັກຄີນີ້. ທຸກຄົນແບບວ່າແຕ່ງງານກັບແຟນຕັ້ງແຕ່ວ່າອາຍຸ 16 ປີເນາະ ຄືມາສູ່ຢູ່ໃນຊອຍສາມັກຄີນີ້ເລີຍ ບໍ່ໄດ້ໄປທາງໃດ. ແມ່ນ ກໍຢູ່ໃນຊອຍນີ້ແຫຼະ. ຈົນໄດ້ເຮືອນ ຈົນໄດ້ບ້ານຢູ່ເນາະ. ແມ່ນ ຈົນໄດ້ລູກສອງຄົນ. ໂອ້ ທຸກຄົນ ແບບນີ້ແຫຼະຊີວິດກະ ມັນກະຄວາມແນ່ນອນຄືຄວາມບໍ່ແນ່ນອນເນາະ. ເສຍໃຈບໍ່ ຕອນນີ້ແບບວ່າສູ້ມານຳກັນແລ້ວ ແບບໄດ້ເຮືອນໄດ້ຊານແລ້ວເຂົາຈາກໄປ ເສຍໃຈບໍ່? ມັນກໍເສຍໃຈຢູ່ເດ້. ແຕ່ກໍເລີ່ມຕົ້ນໃໝ່ໄດ້. ແຕ່ມັນກໍເລີ່ມຕົ້ນໃໝ່ ມັນກໍຄິດວ່າ ເອີ ມັນບໍ່ແມ່ນຂອງເຮົາ ມັນກໍຕ້ອງເປັນ ມັນກໍເປັນໄປໄດ້ຫັ້ນນະ. ຊີວິດຄູ່ມັນບໍ່ແນ່ນອນເນາະ. ຢູ່ ມັນກໍທຳໃຈມັນ ສ້າງມານຳກັນຈົນອາຍຸ 32 ຕັ້ງແຕ່ 16 ປີເນາະ. ຕອນນີ້ຄືວ່າແຟນເກົ່າກໍເຫັນໜ້າເຫັນຕາກັນຢູ່ແລ້ວວ່າ ບໍ່ໄດ້ຮ້າຍໄດ້ຄຽດກັນ? ເຫັນກັນຢູ່. ຖາມກັນບໍ່? ເວົ້າກັນບໍ່? ບໍ່ໄດ້ຖາມ. ເຊີຍໃຜເຊີຍມັນ. ເຊີຍໃຜ. ຍ່າງຕໍ່ໜ້າກໍແບບວ່າຄຸຍກັນບໍ່? ບໍ່ໄດ້ຄຸຍ. ເຮົາບໍ່ໄດ້ຮ້າຍໄດ້ຄຽດກັນ? ບໍ່ໄດ້ຄຽດ. ເອີ ໄປຢູ່ໃຜຢູ່ມັນ. ຢູ່ໃຜຢູ່ມັນເນາະ. ວ່າຊາຍແດນເຮົາມາຮອດສ່ຳນີ້ວ່າອັນໃດກ່ອນເນາະ. ແມ່ນ. ໂອ້ ເພິ່ນເປັນແມ່ລ້ຽງດ່ຽວພີ່ນ້ອງເອີຍ ເພິ່ນເປັນແມ່ລ້ຽງດ່ຽວ ເພິ່ນກໍສູ້ກັບແຟນເກົ່າເພິ່ນກໍ 16 12 ປີເນາະ 16 ເລີຍ 16 ຈົນອາຍຸ 32 ແລ້ວສ້າງບ້ານຫາເງິນນຳກັນ ຄືວ່າແຕ່ກ່ອນມາເຮັດງານຫຍັງ ເຈົ້າຕອຍ ແຕ່ກ່ອນນະ? ງານກໍ່ສ້າງ ນີ້ຕຶກນີ້ ຕຶກຂາຍຂະໜົມ ຕຶກສີເຫຼືອງນີ້. ຕຶກທ່ານໂຕນີ້? ນີ້ ອອກໄປຊອຍເຈົ້າກໍແມ່ນ ລາວຂາຍຂະໜົມ. ເອີ ໄປຢູ່ໃນນັ້ນ. ແຕ່ກີ້ຢູ່ໃນຫັ້ນ. ເຮັດງານກໍ່ສ້າງ. ຄືມາຢູ່ກັບບ່າວຕົ້ນ ທຸກຄົນ ບ່າວຕົ້ນມາຢູ່ນີ້ 10 ປີອະ ສາວຕອຍເພິ່ນມາຢູ່ນີ້ 16 ປີ ຢູ່ໃນຊອຍສາມັກຄີນີ້ ເຮັດງານກໍ່ສ້າງຈົນມີບ້ານຫຼັງໜຶ່ງ ຄ່ອຍເກັບຄ່ອຍອອມ ຄືວ່າ ປະຢັດເດ້. ຄືວ່າແຟນເກົ່າເພິ່ນກໍຢູ່ແຖວນີ້ແຫຼະ ຢູ່ຊອຍສາມັກຄີຄືເກົ່າຕອນນີ້ທຸກຄົນ ເພິ່ນກໍທຳງານແຖວນີ້ເນາະ ເພາະວ່າຄົນເຮົາເຄີຍຢູ່ໃສເພິ່ນກໍອາດຈະຢູ່ຫັ້ນເນາະ. ຄິດວ່າຕໍ່ໄປນີ້ຢາກມີຄອບຄົວບໍ່ ເຈົ້າຕອຍ? ກໍມັນກໍຢາກມີຢູ່ ຢາກໄດ້ວ່າ ເອີ ຄົນມາລ້ຽງລູກລ້ຽງເຕົ້າຊ່ອຍ ແຕ່ກໍມັນກໍຊິຍາກແຫຼະ ໃຜຊິມາເອົາເຮົາເນາະ. ເອົາ ມັນບໍ່ນັ້ນໄດ໋ ລາງເທື່ອອາຍຸ 50 ກໍຍັງມີໄດ໋. ເອີ ເນາະ ກໍແລ້ວແຕ່. ຄືວ່າຍັງບໍ່ໄດ້ປິດກັ້ນຕົວເອງເນາະ ຍັງເປີດຕົວເອງຢູ່ ຍັງເປີດກວ້າງແມ່ນບໍ່? ແມ່ນ ຍັງເປີດຢູ່ ວ່າໃຜຢາກຈີບກໍຈີບໄດ້ຢູ່ ກໍຄຸຍກັນໄປເລື້ອຍໆເບິ່ງກ່ອນ. ກໍບໍ່ແມ່ນວ່າບໍ່ເອົາຜົວເດ້ ເອົາ. ເອົາເນາະ ຄືວ່າຍັງເປີດກວ້າງຢູ່ ເພາະວ່າອາຍຸກໍຍັງນ້ອຍນັ້ນນະ ອາຍຸກໍຍັງ 32 ຖືວ່ານ້ອຍນະທຸກຄົນ ຖືວ່າຍັງນ້ອຍຢູ່ນະ 32 ບໍ່ແມ່ນອາຍຸ 50 60 ເນາະ ຄືວ່າ 32 ຖືວ່າທຳມະດາແຫຼະ ທຳມະດາ ຄົນກຳລັງຢາກໄດ້ຢາກມີເນາະ. ມື້ນີ້ກໍເພິ່ນມາຫຼິ້ນນຳ ເພິ່ນຢຸດທຸກວັນພະຫັດເນາະ ເຮັດງານນະເນາະ. ແມ່ນ. ຢຸດທຸກວັນພະຫັດ ເພິ່ນກໍມາຫຼິ້ນນຳແຟນບ່າວຕົ້ນ ມາຫຼິ້ນນຳນ້ອງມົນ ແລ້ວກໍມາຫຼິ້ນນ້ອງເມສາທຸກຄົນ ແລ້ວກໍຊິກິນໝາກມ່ວງກັນ. ເນາະ. ເພິ່ນກໍເປັນອີກຄົນໜຶ່ງທີ່ແບບວ່າຮູ້ຈັກກັນນະ ບໍ່ໄດ້ຮູ້ຈັກກັນມາຈາກບ້ານນະ ກໍກຳລັງຮູ້ຈັກກັນມາຢູ່ໃນກຸງເທບນີ້ເນາະ ຄືຮັກແພງກັນ ມີຫຍັງກໍແບ່ງປັນກັນກິນທຸກຄົນ. ເພິ່ນກໍເປັນຄົນບ້ານຈັງຫວັດດຽວກັນ ຫຼືວ່າແຂວງດຽວກັນກັບບ້ານເມຍບ່າວຕົ້ນເນາະທຸກຄົນ ອຳເພີດຽວກັນ ແຕ່ວ່າຕ່າງຄົນລະບ້ານນະ. ນີ້ແຫຼະທຸກຄົນເນາະ ຄືວ່າຊີວິດຂອງເພິ່ນກໍຄືວ່າສູ້ເນາະທຸກຄົນ. ເຂົາເປັນຄົນເກັ່ງນະ ຄົນເກັ່ງ ບ່າວຕົ້ນວ່າເປັນຄົນເກັ່ງຄົນໜຶ່ງເນາະ. ຖ້າແບບວ່າຜູ້ໃດແບບວ່າຢາກສົນໃຈເນາະ ຖ້າວ່າຢາກໄດ້ແມ່ບ້ານແມ່ເຮືອນຄົນໜຶ່ງ ເອົາ ຢາກໄດ້ແມ່ບ້ານແມ່ເຮືອນຄົນໜຶ່ງ ບໍ່ໄດ້ລັອກສະເປັກວ່າຕ້ອງໜ້າຕາແບບນັ້ນແບບນີ້ ບ່າວຕົ້ນວ່າເຂົາກໍໜຶ່ງໃນນັ້ນເລີຍແຫຼະ ຖືວ່າແມ່ບ້ານແມ່ເຮືອນນະ ຂະຫຍັນເນາະ ອົດທົນ ເປັນຄົນທີ່ແຂງແກ່ງເໝືອນຜູ້ຊາຍອະທຸກຄົນເນາະ. ໜ້າຕາເຂົາອາດຈະສວຍ ແຕ່ຈິດໃຈເຂົາແຂງແກ່ງ ແຂງແກ່ງເໝືອນຜູ້ຊາຍເລີຍແຫຼະ. ແດດກໍທົນ ຝົນກໍສູ້ນະ ຜູ້ຍິງຄົນນີ້ອະທຸກຄົນ. ນ້ຳຖ້ວມຊອຍສາມັກຄີ ພຽງກາງຂາເຂົາຍັງຍ່າງອະ ຖືວ່າສຸດຍອດເລີຍ ຖືວ່າສຸດຍອດ ຖືວ່າສຸດຍອດ. ບ່າວຕົ້ນເຊື່ອນະ ບ່າວຕົ້ນເຊື່ອແບບເຂົາ ໂອ້ໂຫ ເນາະ ຄືເບິ່ງເຂົາລ້ຽງລູກເຂົາຫະ ເຂົາຝຶກໃຫ້ລູກເຂົານະ ຈັກເດືອນລູກຍ່ຽວ ລູກຖ່າຍເບົາ. ຂ້ອຍຝຶກລ້ຽງລູກຂ້ອຍຫາ ລູກຂ້ອຍເກີດມາແລກໆນະ ຂ້ອຍໃສ່ແພມເພີດຖົງໃຫຍ່ນະ ຄືຖົງດຽວ. ແລ້ວເຂົາກໍຝຶກເອົາລູກມາຍ່ຽວ ລູກມາຍ່ຽວທຸກມື້ທຸກມື້. ລູກຂ້ອຍຈົນຊິນກັບການທີ່ຍ່ຽວ ຂ້ອຍບໍ່ໄດ້ໃສ່ແພມພອກແພມເພີດຄືໝູ່. ຄືວ່າ ເຮົາບໍ່ມີ ມັນຫຍັງຢູ່ບ້ານ ເຮົາລ້ຽງລູກຢູ່ບ້ານນອກຫາ. ຄັນຊິຊື້ແພມເພີດໃຫ້ລູກກໍເກືອພລິກເກືອແປ້ງນົວເດ້ ຫາມາແຕ່ໃສ. ຄືວ່າ ເກັບເອົາໄປຊື້ແບບ ຕອນເຂົາລ້ຽງລູກອ່ອນເນາະ ຄືເຂົາໃສ່ແພມເພີດໃຫ້ລູກເຂົານະ ແຄ່ຖົງໃຫຍ່ຖົງດຽວ ນອກນັ້ນແລ້ວເຂົາຄືຝຶກແບບ ກິນກໍບໍ່ໄດ້ກິນ ຝຶກລູກເນາະ ຝຶກລູກໃຫ້ແບບວ່າພາລູກເຂົ້າຫ້ອງນ້ຳ ຊີ້ ຫຼືວ່າຂີ້ເອງທຸກຄົນເນາະ. ຄວາມມານະອົດທົນ ຖືວ່າບໍ່ທຳມະດາເນາະ. ເອົາ ສຳລັບຄລິບນີ້ເນາະທຸກຄົນ ກໍຂອບມົກຂອບໃຈນ້ອງຕ້ອຍທີ່ມາເລົ່າປະສົບການໃຫ້ຟັງວ່າຢູ່ກັບແຟນເກົ່າ 16 ປີເນາະ ສຸດທ້າຍກໍເລີກລາກັນໄປ ກໍສ້າງບ້ານສ້າງຫຍັງ ມາຢູ່ໃນຊອຍສາມັກຄີນີ້ແຫຼະ 16 ປີທຸກຄົນ ສູ້ມາກັບແຟນ ມີລູກສອງຄົນເນາະ. ລູກແຕ່ກ່ອນກໍມາລ້ຽງຢູ່ນີ້ນຳເນາະລູກເນາະ. ຄົນແລກຫັ້ນລ້ຽງຢູ່ນີ້ ຄົນທີສອງລ້ຽງຢູ່ບ້ານ. ອັນຜູ້ຍິງນະ ຄົນທີສອງຜູ້ຍິງນະ. ຜູ້ຍິງຄົນທີສອງກໍລ້ຽງຢູ່ກຸງເທບ ແຕ່ຢູ່ຄົນລະບ່ອນ. ອໍ ຢູ່ຊອຍປະຊາອຸທິດ. ແຕ່ຄົນແລກລະລ້ຽງຢູ່ນີ້. ພໍ່ໃຫຍ່ເອົາເມືອໄວ້ຢູ່ບ້ານ. ເອົາ ບໍ່ໄດ້ເຂົ້າໂຮງຮຽນຢູ່ນີ້ບໍ່? ບໍ່ໄດ້ເຂົ້າບໍ່? ບໍ່ ແຕ່ຄົນນ້ອຍລະຮຽນຢູ່ກຸງເທບ. ຮຽນຊອຍປະຊາອຸທິດ. ນີ້ກໍຄືຂໍ້ມູນຄ່າວໆເນາະທຸກຄົນ ແບບວ່າຍັງຊິມີອີກ EP ທີ 2 ທຸກຄົນເນາະ. ຖ້າວ່າກະແສຕອບຮັບແບບເລື່ອງລາວຂອງນ້ອງຕ້ອຍໃນຄລິບນີ້ຫຼາຍ FC ເພິ່ນຢາກຮູ້ຄວາມເປັນມາ ກະບ່າວຕົ້ນກໍຊິເຮັດ EP ທີ 2 ເນາະ. ສຳລັບຄລິບນີ້ກໍຂອບມົກຂອບໃຈນ້ອງຕ້ອຍເນາະ ທີ່ໃຫ້ກຽດຊ່ອງນ້ອຍໆຂອງບ່າວຕົ້ນ ອອກມາເວົ້າໃນຊ່ອງບ່າວຕົ້ນ ໃຫ້ພີ່ໃຫ້ນ້ອງໄດ້ຟັງເນາະ ປະຫວັດຄວາມເປັນມາ ການເປັນຢູ່ເນາະ ຊີວິດການທຳງານຢູ່ໃນປະເທດໄທ ມີຫຍັງແດ່ ມີບ້ານມີເຮືອນແດ່ ຄວາມຮັກແດ່ ເປັນຈັ່ງໃດເນາະ. ສຳລັບຄລິບນີ້ກໍບ່າວຕົ້ນກັບນ້ອງຕ້ອຍກໍຊິລາໄປແລ້ວ. ສະຫວັດດີຄັບຜົມ.